ມກະຕັນຍູ ຄວາມຮູ້ ຄວາມລະນຶກ ເຊັ່ນວ່າພໍ່ແມ່ທີ່ມີຄຸນຫຼາຍຕໍ່ລູກ ແລະກະກະຕະເວທີ ຄືຈະຕ້ອງເຮັດແນວໃດເພື່ອຈະຕອບບຸນແທນຄຸນຂອງຜູ້ມີພະຄຸນ. ດັ່ງນັ້ນແລ້ວ ເຮົາເປັນລູກຂອງເພິ່ນ ຈະເປັນຄົນແບບໃດເຖິງຈະເອີ້ນວ່າບຸກຄົນທີ່ກະຕັນຍູກະຕະເວທີ? ໃນສະໄໝພະພຸດທະການເນາະ ສະໄໝໜຶ່ງ ເມືອງເວສາລີ ມີລິດສະວີ 500 ຄົນເນາະ 500 ຄົນ ໄດ້ປະຊຸມກັນ ໄດ້ປະຊຸມກັນແລ້ວ ຖາມກັນວ່າ ສິ່ງທີ່ຫາຍາກໃນໂລກນີ້ນະ ມີອັນໃດແດ່? ກະເລີຍໄດ້ເວົ້າກັນວ່າ ການປາກົດແຫ່ງຊ້າງແກ້ວໜຶ່ງ ແລະກະມ້າແກ້ວໜຶ່ງ ແລະກະມະນີແກ້ວໜຶ່ງ ນາງແກ້ວໜຶ່ງ ແລະກະຄະຫະບໍດີໜຶ່ງ. ຫ້າປະການນີ້ເພິ່ນວ່າຫາຍາກໃນໂລກ. ຄະຫະບໍດີ ຫຼືວ່າລິດສະວີນັ້ນນະ ຢາກຮູ້ວ່າສິ່ງທີ່ປາກົດໃນໂລກນີ້ຫາຍາກຢູ່ແລ້ວ ຢາກຮູ້ວ່າ ຢາກຖາມພະພຸດທະເຈົ້າ ເພິ່ນກໍໃຫ້ລູກສິດເພິ່ນໄປດັກໄວ້ ໄປເບິ່ງວ່າພະພຸດທະເຈົ້າເພິ່ນໄປບິນທະບາດ ແລ້ວກໍນິມົນພະພຸດທະເຈົ້າເພື່ອຊັກຖາມເລື່ອງນີ້. ບັດນີ້ເມື່ອພະພຸດທະອົງເພິ່ນໄດ້ຍ່າງໄປບິນທະບາດ ຮອດຈຸດທີ່ລິດສະວີທີ່ປະຊຸມກັນແລ້ວ ກະນິມົນໃຫ້ພະພຸດທະເຈົ້ານັ່ງທີ່ປະທັບ ແລະກະພະພຸດທະອົງກໍເລີຍຖາມວ່າ ລິດສະວີ ພວກເຈົ້າປະຊຸມກັນ ເວົ້າກັນເລື່ອງຫວ່າງກີ້ນີ້ ພວກເຈົ້າເວົ້າເລື່ອງກັນອັນໃດ ເລື່ອງອັນໃດ? ພວກນັ້ນກໍເລີຍຕອບວ່າ ລິດສະວີຕອບວ່າ ການປາກົດແຫ່ງຊ້າງແກ້ວ ມ້າແກ້ວ ມະນີແກ້ວ ນາງແກ້ວ ຄະຫະບໍດີໃນໂລກນີ້ ເປັນສິ່ງທີ່ຫາຍາກໃນໂລກ. ພະພຸດທະເຈົ້າກໍເລີຍຕອບວ່າ ລິດສະວີ ສິ່ງທີ່ຫາຍາກໃນໂລກນີ້ກໍຄືການປາກົດແຫ່ງພະຕະຖາຄົດອະລະຫັນຕະສຳມາສຳພຸດທະເຈົ້າທີ່ຈະເກີດນັ້ນໜຶ່ງ ແລະກະບຸກຄົນຜູ້ສະແດງທຳວິໄນທີ່ຕະຖາຄົດປະກາດໄວ້ແລ້ວອີກປະການໜຶ່ງ. ບຸກຄົນຜູ້ຮູ້ທຳວິໄນທີ່ຕະຖາຄົດປະກາດແລ້ວ ໄປສະແດງຕໍ່ ອັນນີ້ເປັນການຫາຍາກອີກອັນໜຶ່ງ ແລະກະຜູ້ອື່ນສະແດງແລ້ວປະຕິບັດທຳ ສົມຄວນແກ່ທຳ ເປັນຜູ້ກະຕັນຍູກະຕະເວທີ ນີ້ເພິ່ນວ່າຫາຍາກໃນໂລກ. ແລະກະພວກຫຼານໆຮູ້ຢູ່ບໍ່ວ່າ ຄວາມກະຕັນຍູກະຕະເວທີນີ້ເປັນມຸງຄຸນສູງສຸດເດ້ ເພິ່ນວ່າເປັນມຸງຄຸນສູງສຸດ. ແລະກະບຸດຜູ້ໃດ ຫຼືວ່າລູກຜູ້ໃດສາມາດເປັນລູກກະຕັນຍູກະຕະເວທີຕໍ່ພໍ່ຕໍ່ແມ່ ຈະເປັນຄົນເອີ້ນວ່າຮຸ່ງເຮືອງໃນອະນາຄົດ. ຈະເຮັດສິ່ງໃດກໍຕາມ ທຳສິ່ງໃດກໍຕາມກໍຈະເລີນ. ຖ້າວ່າລູກຫຼານຜູ້ໃດເປັນອະກະຕັນຍູ ຮູ້ຢູ່ບໍ່ຄຳວ່າອະກະຕັນຍູ? ຄືເນລະຄຸນຫັ້ນນະ ບໍ່ຮູ້ຈັກບຸນຄຸນຂອງພໍ່ຂອງແມ່ ບໍ່ວ່າຈະເປັນພໍ່ແມ່ ຍາດຕິພີ່ນ້ອງ ຄູອາຈານທີ່ພວກເພິ່ນໄດ້ສອນຕ່າງໆແນວ ອັນນັ້ນເປັນຜູ້ທີ່ວ່າມີອຸປະກາລະຄຸນ. ຫຼັງຈາກນັ້ນ ເພິ່ນກໍໄດ້ມີມື້ໜຶ່ງ ເປັນມື້ແຮມ 15 ຄ່ຳ ຊ່ວງທີ່ພະພຸດທະອົງເພິ່ນໄດ້ປະຊຸມສົງ. ເພິ່ນຫຼຽວເຫັນພະສົງແລ້ວມີຄວາມສະຫງົບສຸກ ແລ້ວເພິ່ນກໍຖາມພະພິກຂຸສົງວ່າ ພະພິກຂຸສົງເອີຍ ອະສັບບຸລຸດຍ່ອມເຫັນອະສັບບຸລຸດແມ່ນບໍ່? ພະພິກຂຸກໍເລີຍຕອບວ່າ ໂດຍ ແມ່ນແລ້ວຂ້ານ້ອຍ. ບັດນີ້ສັບບຸລຸດຍ່ອມເຫັນສັບບຸລຸດແມ່ນບໍ່? ແມ່ນຂ້ານ້ອຍ. ແລະກະຮູ້ຢູ່ບໍ່ວ່າ ອະສັບບຸລຸດກັບສັບບຸລຸດນັ້ນໝາຍຄວາມວ່າຈັ່ງໃດ? ອະສັບບຸລຸດກໍຄືບຸກຄົນ ຄົນບໍ່ດີນັ້ນແຫຼະເນາະ ບໍ່ຮູ້ຈັກບຸນ ບໍ່ຮູ້ຈັກໂທດ. ຄົນອະສັບບຸລຸດເປັນຄົນມັກຂ້າ ມັກລັກ ມັກປະພຶດຜິດໃນກາມ ມັກເຮັດສິ່ງທີ່ບໍ່ດີ ມັກດື່ມເຫຼົ້າເມົາສຸລາ ເປັນຄົນມັກຄິດບຽດບຽນຕົນເອງ ບຽດບຽນຄົນອື່ນ ບຽດບຽນທັງຕົນເອງ ແລະ ຄົນອື່ນ. ອັນນີ້ເພິ່ນເອີ້ນວ່າອະສັດບຸລຸດ ແລະ ເປັນຄົນ ອະສັດບຸລຸດນີ້ເປັນຄົນທີ່ເມື່ອເຮັດບຸນ ເຮັດທານ ເຮັດແລ້ວບໍ່ເຄົາລົບ ໃຫ້ທານແລ້ວບໍ່ໃຫ້ດ້ວຍມືຕົວເອງ ໃຫ້ທານແລ້ວໃຫ້ດ້ວຍຂອງທີ່ເຫຼືອ. ອັນນີ້ເປັນອະສັດບຸລຸດ ເປັນຄົນທຸສິນ ມັກເປັນຄົນຮ້າຍ ບໍ່ຮູ້ວ່າຊາດນີ້ມີ ຊາດໜ້າມີ ບຸນມີ ບາບມີ. ເຮັດສິ່ງໃດແລ້ວ ເພິ່ນຄິດວ່າບໍ່ມີຜົນ ເຊັ່ນວ່າເຮົາຮຽນນີ້ບໍ່ມີຜົນໃດ ເຮັດຊົ່ວບໍ່ມີຜົນ ເຮັດດີບໍ່ມີຜົນ ນີ້ເອີ້ນວ່າອະສັດບຸລຸດ. ບັດນີ້ສັດບຸລຸດເດເປັນຄົນຈັ່ງໃດ? ສັດບຸລຸດເປັນຄົນກະຕັນຍູກະຕະເວທີຕໍ່ພໍ່ຕໍ່ແມ່ ຕໍ່ຜູ້ມີພະຄຸນ ເຊັ່ນວ່າຄູອາຈານ ພໍ່ແມ່ທີ່ລ້ຽງດູ ແລະ ໝູ່ເພື່ອນຕ່າງໆ. ອັນນີ້ເປັນສັດບຸລຸດ ເປັນຄົນບໍ່ທຸສິນ ບໍ່ຂ້າ ບໍ່ລັກ ບໍ່ປະພຶດຜິດໃນກາມ ບໍ່ເວົ້າຕົວະ ບໍ່ດື່ມຂອງມຶນເມົາ ເຊິ່ງເປັນຄວາມປະໝາດ ແລະ ເມື່ອໃຫ້ທານ ໃຫ້ດ້ວຍມືຕົວເອງ ໃຫ້ດ້ວຍໃຈເຫຼື້ອມໃສ ໃຫ້ແລ້ວດ້ວຍຂອງທີ່ປານີດ ໃຫ້ແລ້ວຫວັງຜົນວ່າ ຮູ້ວ່າເຮັດດີໄດ້ດີ ເຮັດຊົ່ວໄດ້ຊົ່ວ ເຮັດແລ້ວຍ່ອມມີຜົນທັງປັດຈຸບັນ ແລະ ອະນາຄົດ. ເຂົ້າໃຈຢູ່ບໍ່ວ່າອັນນັ້ນ ອະສັດບຸລຸດກັບສັດບຸລຸດແຕກຕ່າງກັນແນວໃດ? ເຂົ້າໃຈຢູ່ບໍ່? ອາດຕະມາໄດ້ເວົ້າແລ້ວເມື່ອກີ້ເນາະ. ອະສັດບຸລຸດກໍຄືເປັນຄົນຊົ່ວນັ້ນແຫຼະເນາະ ອະສັດບຸລຸດ. ສັດບຸລຸດຄືຄົນດີ ເປັນຄົນທີ່ຮູ້ຈັກຕອບບຸນແທນຄຸນຂອງພໍ່ຂອງແມ່. ບາງຄົນອາດຍັງບໍ່ເຂົ້າໃຈໃນອະສັດບຸລຸດ ແລະ ສັດບຸລຸດ. ບາງຄົນຄິດວ່າການທີ່ເຮັດຄວາມຊົ່ວນັ້ນເປັນຜົນດີກໍມີ ເຮັດຄວາມດີເປັນຄວາມຊົ່ວກໍມີ. ເອີ້ນວ່າເຫັນຖືກວ່າຜິດ ເຫັນຜິດວ່າຖືກ. ບັດນີ້ ສັດບຸລຸດເປັນຜູ້ກະຕັນຍູ ກໍຄືຮູ້ຈັກເຮັດວຽກຂອງພໍ່ຂອງແມ່. ເມື່ອສັດບຸລຸດນັ້ນຮູ້ຈັກຕອບບຸນແທນຄຸນຂອງພໍ່ຂອງແມ່ ກໍຄື ໜຶ່ງ ເພິ່ນລ້ຽງເຮົາມາແລ້ວ ເມື່ອເພິ່ນໃຫຍ່ ເພິ່ນຮູ້ຈັກລ້ຽງເພິ່ນຕອບ. ເຂົ້າໃຈຢູ່ບໍ່ໂຕນີ້? ໝາຍຄວາມວ່າ ເມື່ອນ້ອງໆນັກຮຽນໃຫຍ່ແລ້ວ ສາມາດຊ່ວຍວຽກເພິ່ນໄດ້ແລ້ວ ກໍເຮັດໄປ ກໍຊ່ອຍເພິ່ນໄປ. ຂໍ້ທີສອງ ເຮົາຈະເຮັດວຽກຂອງທ່ານ ກໍຄືເມື່ອເພິ່ນເມື່ອຍແລ້ວ ເຮົາສາມາດເຮັດຊ່ອຍເພິ່ນໄດ້ກໍຊ່ອຍໄປ. ຂໍ້ທີສາມ ເຮົາຈະດຳລົງວົງຕະກູນ ກໍຄືໃຫ້ຕະກູນດຳເນີນໄປເລື້ອຍໆ ບໍ່ໃຫ້ມັນເສື່ອມເສຍ ບໍ່ໃຫ້ເຮັດຊື່ສຽງໃຫ້ມັນເສຍໄປ. ເພິ່ນວ່າຈະປະພຶດຕົນໃຫ້ສົມເປັນທາຍາດ ໝາຍຄວາມວ່າເຮົາເປັນຄົນດີ ເຖິງພໍ່ແມ່ເຮົາຈະບໍ່ດີແດ່ ເຮົາຕ້ອງເປັນຄົນດີຍິ່ງກວ່າພໍ່ແມ່. ອັນນີ້ເປັນສັດບຸລຸດ. ເມື່ອເພິ່ນລ່ວງລັບໄປແລ້ວ ທຳບຸນອຸທິດຫາ. ບັດນີ້ອະສັດບຸລຸດເດ ເປັນຈັ່ງໃດ? ເມື່ອເພິ່ນລ້ຽງເຮົາແລ້ວ ລູກຈະບໍ່ລ້ຽງເພິ່ນຕອບ. ນີ້ເປັນອະສັດບຸລຸດເດ້ ແລະ ຈະບໍ່ເຮັດວຽກຂອງທ່ານ. ເຖິງວ່າພໍ່ແມ່ຈະເມື່ອຍສ່ຳໃດກໍຕາມ ຈະບໍ່ເຮັດວຽກຊ່ອຍ. ເອົາໄປເອົາມາມີແຕ່ຂໍເງິນນຳແມ່ ຂໍເງິນນຳພໍ່ ຄັນບໍ່ໄດ້ລະຄຽດ ບໍ່ກິນເຂົ້າກິນນ້ຳ ຢາກຂ້າໂຕຕາຍ. ນີ້ເອີ້ນວ່າອະສັດບຸລຸດ. ມີຢູ່ບໍ່? ຢູ່ໃນນີ້ມີຢູ່ບໍ່? ຂໍເງິນພໍ່ເງິນແມ່ບໍ່ໄດ້ລະຄຽດ ໄປຂ້າໂຕຕາຍ ມີຢູ່ບໍ່? ບໍ່ມີຕິເນາະ. ເຂົາວ່າ ຖ້າວ່າເປັນຄົນແບບນັ້ນ ເຂົາວ່າເປັນຄົນຈັ່ງໃດ? ອະສັດບຸລຸດ. ຄັນຊິເວົ້າແລ້ວ ເປັນຄົນປັນຍາອ່ອນ ຄັນຊິວ່າ ບໍ່ຕ້ອງຄິດຈັ່ງຊັ້ນ ເພາະວ່າພໍ່ແມ່ເພິ່ນວ່າມີອຸປະກາລະຄຸນຫຼາຍ. ໜຶ່ງ ຕົ້ນໂຕນີ້ ເຮົາກໍໄດ້ຈາກພໍ່ຈາກແມ່ແລ້ວ. ເພິ່ນສະແດງໂລກນີ້ໃຫ້ແກ່ເຮົາ ກໍຄືຮ່າງກາຍນີ້ແຫຼະ ຊັບສົມບັດຂອງພໍ່ຂອງແມ່. ບັດນີ້ບາງຄົນຄິດວ່າຊັບສົມບັດຫັ້ນນະ ຂອງພໍ່ຂອງແມ່ ກໍຄືເງິນ ແລະ ຄຳຕ່າງໆ ທີ່ໄດ້ຈາກພໍ່ຈາກແມ່ ແຕ່ທີ່ຈິງບໍ່ແມ່ນ. ຊັບສົມບັດແທ້ໆ ທີ່ພໍ່ແມ່ມອບໃຫ້ເຮົາ ກໍຄືຮ່າງກາຍນີ້ແຫຼະ ແຂນຂາຕ່າງໆ ແມ່ນໝົດແຫຼະ ຫູ ຕາ ດັງ ລີ້ນ ກາຍ. ແຕ່ວ່າເຮົາຄິດວ່າມີແຕ່ເງິນຄຳຕ່າງໆ ເປັນຊັບສົມບັດ, ຊັບສົມບັດກໍຄືຮ່າງກາຍນີ້ແຫຼະ. ເພາະວ່າເມື່ອເພິ່ນມອບຊັບສົມບັດນີ້ແລ້ວໃຫ້ແກ່ເຮົາ, ເຮົາສາມາດໄປຫາເງິນໄດ້ ຫຼືວ່າບໍ່ໄປຫາກໍໄດ້, ແລ້ວແຕ່ສະຕິປັນຍາ, ແລ້ວແຕ່ກຳລັງຂອງເຮົາ.